ມື້ນີ້ເຮົາຢູ່ທີ່ຮ້ານກ໋ວຍຕຽວໄຂ່ຍ້ອນຍຸກ CDC ລຽບດ່ວນລາມອິນທາເນາະ. ກໍຄືມື້ນີ້ກໍມີໂອກາດແບບວ່າໄດ້ແວະວຽນມາບ່ອນທີ່ທຳງານເກົ່າພີ່ນ້ອງ ມາເບິ່ງບັນຍາກາດເກົ່າໆເນາະ. ເພາະເຮົາເອງເຮົາກະ ຫຼັງຈາກທີ່ເຮົາແບບວ່າເຂົ້າມາຫາປະສົບການຢູ່ທີ່ປະເທດໄທ ແລ້ວກະອອກມາຈາກໂຮງງານ ກະເຮັດງານຮ້ານອາຫານຄັ້ງແລກ ກະຄືຮ້ານນີ້ແຫຼະພີ່ນ້ອງ. ຮ້ານນີ້ກະໃຫ້ແບບວ່າ ແບບປະສົບການເຮົາຫຼາຍສິ່ງຫຼາຍຢ່າງ ກ່ຽວກັບແບບທຳອາຫານບໍ ແບບງານບໍລິການແບບຊີ້ນະພີ່ນ້ອງ. ຊຶ່ງກະຖືວ່າເປັນຮ້ານແລກທີ່ເຮົາແບບວ່າໄດ້ມາເຮັດແບບຊີ້ນະ ກະໄດ້ປະສົບການໃໝ່ໆພີ່ນ້ອງ. ນີ້ແຫຼະບັນຍາກາດຢູ່ທີ່ຮ້ານກ໋ວຍຕຽວໄຂ່ ເປັນຮ້ານໂບລານພີ່ນ້ອງ ຕົກແຕ່ງດ້ວຍໄມ້ດ້ວຍຫຍັງເນາະ. ຖ້າຜູ້ໃດແວະມາທາງນີ້ກະມາອຸດໜູນເຈົ້ານາຍເກົ່າເຮົາໄດ້ເນາະ. ສຳລັບຮ້ານກ໋ວຍຕຽວໄຂ່ຍ້ອນຍຸກ ເພິ່ນກະເປີດປະມານໄດ້ 10 ໂມງຫາ 2 ທຸ່ມ 3 ທຸ່ມ ເພິ່ນກະປິດແລ້ວພີ່ນ້ອງເນາະ. ນີ້ແຫຼະບັນຍາກາດຕອນນີ້ກະຍັງແບບວ່າຍັງບໍ່ທັນໄດ້ເປີດພີ່ນ້ອງ ກໍຄືແບບວ່າເຮົາມາກ່ອນເນາະ ເຮົາມາ 7 ໂມງ ກໍເລີຍເຂົາເຈົ້າກໍຍັງບໍ່ທັນມາເຮັດງານ. ບໍ່ຮູ້ວ່າມີຄົນລາວຢູ່ຫຼາຍຄົນບໍ່ ແຕ່ເມື່ອກ່ອນເຮົາຢູ່ອະ ຄົນລາວຄ່ອນຂ້າງທີ່ຈະຫຼາຍພີ່ນ້ອງເນາະ. ຄືແບບວ່າຢູ່ກໍເປັນສິບອະ ຄົນລາວຢູ່ໃນນີ້ເນາະ. ເພາະແບບວ່າຫຍັງມັນປ່ຽນແປງໄປຫຼາຍສິ່ງຫຼາຍຢ່າງ ມັນກະຕ່າງຄົນກໍຕ່າງໄປ ຕ່າງຄົນກໍແຍກກັນໄປເຕີບໂຕ ອີ່ຫຍັງກໍວ່າກັນໄປພີ່ນ້ອງເນາະ. ຕ່າງຄົນຕ່າງແຍກໄປມີຄອບມີຄົວແບບຊີ້ນະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກໍຢູ່ທີ່ CDC ລຽບດ່ວນລາມອິນທາ. ມື້ນີ້ເຮົາກໍຊິພາພີ່ນ້ອງມາເບິ່ງຮ້ານທີ່ເຮົາເຄີຍແບບວ່າເຮັດງານເມື່ອກ່ອນ ຕັ້ງແຕ່ເຮົາແບບເຮັດງານແບບຮ້ານອາຫານຄັ້ງແລກພີ່ນ້ອງ. ນີ້ເລີຍບັນຍາກາດເນາະ. ແຕ່ຖ້າຜູ້ໃດແບບເຄີຍຕິດຕາມເຮົາ ຖ້າເກີດວ່າຈຳໄດ້ ກໍຄືຊິຈຳບໍ່ໄດ້ ເພາະວ່າຄລິບເຮົາກໍຫຼາຍຄລິບແລ້ວເນາະ. ຄືຄລິບແລກນີ້ແຫຼະ ເຮົາຖ່າຍແບບຮ້ານລົງພີ່ນ້ອງ ຮ້ານໄອ້ກ໋ວຍຕຽວໄຂ່ຍ້ອນຍຸກລົງເນາະ. ຄືເປັນຄລິບແລກເຮົາເລີຍທີ່ເຮົາແບບວ່າເຮັດຢູທູບຫັ້ນນະ ເຮົາເຄີຍຖ່າຍລົງ ອາດຈະຈຳບໍ່ໄດ້ ເພາະມັນນານຫຼາຍປີແລ້ວພີ່ນ້ອງ. ນີ້ຄືບັນຍາກາດຢູ່ທີ່ຮ້ານກ໋ວຍຕຽວໄຂ່ຍ້ອນຍຸກເນາະ. ຖ້າຜູ້ໃດແວະມາຢູ່ CDC ຫຼືວ່າລຽບດ່ວນລາມອິນທານີ້ ກະແວະມາອຸດໜູນເຈົ້ານາຍເກົ່າເຮົາໄດ້ພີ່ນ້ອງ ແລ້ວກະແວະມາຊິມໄອ້ກ໋ວຍຕຽວເນາະ. ຮ້ານນີ້ກໍຄືແບບກ໋ວຍຕຽວແຊບພີ່ນ້ອງ ກ໋ວຍຕຽວສຸດຍອດເນາະ. ຄືແບບວ່າແຖວນີ້ພີ່ນ້ອງຊິຂາຍດີແບບສຸດໆ ຄືແບບຊ່ວງປີໃໝ່ນີ້ແບບ ໂອ້ ຄົນແໜ້ນເນາະ ເພາະວ່າແຖວນີ້ເຂົາເຈົ້າຊິມັກຈັດຄອນເສີດ ນາລົງນາລາມາຄ່ອນຂ້າງທີ່ຈະຫຼາຍໃນ CDC ເນາະ. ກະມື້ໃດທີ່ແບບວ່າມີງານມີຫຍັງມາຊິຂາຍນີ້ດີພີ່ນ້ອງ ຂາຍຖະຫຼົ່ມທະລາຍ. ມື້ນີ້ກໍເລີຍແບບວ່າມີໂອກາດແບບໄດ້ແວະມາທາງນີ້ ກໍເລີຍວ່າ ແວະໄປເບິ່ງແບບວ່າບັນຍາກາດເກົ່າໆ ທີ່ເຮົາເຄີຍເຮັດງານແບບຊີ້ນະ. ກໍຢ່າງທີ່ເຫັນພີ່ນ້ອງ ຮ້ານກໍເປັນຮ້ານໄມ້ເນາະ ເຂົາເຈົ້າແບບ ຄືແບບຍ້ອນຍຸກອະເນາະ ເປັນຮ້ານແບບວ່າຮ້ານອາຫານຍ້ອນຍຸກ ເປັນກ໋ວຍຕຽວໄຂ່ນີ້ແຫຼະພີ່ນ້ອງ. ດຽວຊິຖ່າຍເບິ່ງບັນຍາກາດຂ້າງໆຮ້ານເນາະ ຕົກແຕ່ງໄວ້ແບບວ່າເປັນໄມ້ແບບງາມພີ່ນ້ອງ. ເຮົາຍັງແບບວ່າ ເຂົາເຈົ້າຕົກແຕ່ງໄດ້ດີເນາະ ເຮົາມາຢູ່ແລກໆ ເຮົາຍັງວ່າ ໂອ້ ເຂົາເຈົ້າຕົກແຕ່ງຄັກອີ່ຫຼີ. ເຮົາກໍຄົນໜຶ່ງ ເຮົາມັກແບບບັນຍາກາດແບບບ້ານໆເນາະ ເຂົ້າໄປຢູ່ໃນນີ້ແຮງຄັກພີ່ນ້ອງ. ແຕ່ວ່າເຮົາບໍ່ມີໂອກາດເຂົ້າໄປດອກ ເພາະວ່າເຂົາເຈົ້າຍັງບໍ່ທັນເປີດເນາະ. ເຖິງເຂົາເຈົ້າເປີດ ເຮົາກໍບໍ່ກ້າເຂົ້າໄປຖ່າຍພີ່ນ້ອງ ນອກຈາກແບບເຂົ້າໄປນັ່ງກິນເຂົ້າກິນຫຍັງແບບຊີ້ນະ. ແຖວ CDC ນີ້ກໍເປັນອີກສະຖານທີ່ໜຶ່ງທີ່ແບບວ່າຄົນເຂົາເຈົ້າເຂົ້າມາຫຼາຍເນາະ ໂດຍສະເພາະແບບວ່າຖ້າເກີດມີງານມີຫຍັງນີ້ ຄົນພຽບພີ່ນ້ອງ. ຮ້ານອາຫານທຸກຮ້ານນີ້ແທບຈະແບບເຕັມທຸກຮ້ານນະເນາະ. ແຕ່ຖ້າເກີດວັນທຳມະດາກໍບໍ່ຄ່ອຍມີຄົນປານໃດພີ່ນ້ອງ ມີຢູ່ແຕ່ບໍ່ຫຼາຍເນາະ. ແລ້ວກໍແຖວ CDC ນີ້ພີ່ນ້ອງ ຮ້ານອາຫານຕ່າງໆນີ້ເນາະ ສ່ວນຫຼາຍກໍຊິແບບຂາຍດີຊ່ວງເສົາອາທິດ ແລ້ວກໍມີງານແບບຊີ້ ເຂົາເຈົ້າກໍຂາຍຄ່ອນຂ້າງທີ່ຈະດີເນາະ ເທົ່າທີ່ເຮົາຢູ່ເມື່ອກ່ອນເນາະ. ແຕ່ວ່າຕອນນີ້ເຮົາບໍ່ຮູ້ວ່າເປັນຈັ່ງໃດເນາະ ແລ້ວກໍຕອນນີ້ກໍບໍ່ຮູ້ວ່າມີຄົນລາວຫຼາຍຄົນບໍ່ທີ່ຢູ່ເນາະ. ເມື່ອກ່ອນສະໄໝເຮົາຢູ່ອະ ຄົນລາວເປັນສິບພີ່ນ້ອງ ຄົນໃນໝູ່ບ້ານເຮົາແຫຼະ. ເອົາ ແບບເຮົາກໍເອງ ເຮົາກໍເອົາໝູ່ເອົາເພື່ອນມາເຮັດຫັ້ນນະ ແບບບາງທີແບບເຈົ້ານາຍຢາກໄດ້ຄົນ ກໍບອກວ່າຢາກໄດ້ຄົນ ເຮົາກໍເລີຍແນະນຳໝູ່ ແບບນຳເພື່ອນ ເພື່ອນຝູງມາເຮັດແບບຊີ້ນະ. ກໍເລີຍກາຍເປັນແບບວ່າຄົນລາວ 10 ກວ່າຄົນນະພີ່ນ້ອງ ແບບ ຄືແບບວ່າເມື່ອກ່ອນນະເນາະ ແບບມາຢູ່ໃໝ່ໆອະພີ່ນ້ອງ ແບບເພື່ອນຄ່ອນຂ້າງທີ່ຈະຫຼາຍເນາະ. ຄ່າຫ້ອງນີ້ຄົນລະ 200-300 ຫານກັນນະ ແບບຢູ່ຫົກເຈັດຄົນແບບຊີ້ ແບບຄ່າຫ້ອງກໍຫານກັນແບບ ໂອ້ ແຕ່ວ່າຢູ່ຫຼາຍຄົນກໍຄືວ່າແຫຼະພີ່ນ້ອງ ມັນແບບຫຼາຍຄົນກໍຫຼາຍເປັນເນາະ. ນີ້ແຫຼະພີ່ນ້ອງ ບັນຍາກາດເນາະ ເຂົາເຈົ້າເປີດປະມານແບບວ່າຊ່ວງແບບ 10 ໂມງແບບຊີ້ນະ ພະລືຫັດເຖິງຫຍັງນີ້ ຈັນເຖິງພະລືຫັດ 10 ໂມງເນາະ ສຸກເຖິງເສົາ ເປີດ 10 ໂມງ ປິດ 2 ທຸ່ມ ປະມານນີ້ແຫຼະພີ່ນ້ອງ. ຜູ້ໃດແວະມາທາງນີ້ກະ ຜ່ານມາທາງນີ້ກະສາມາດແບບມາຊິມກ໋ວຍຕຽວໄຂ່ໄດ້ເດີພີ່ນ້ອງ. ນີ້ເປັນກ໋ວຍຕຽວໄຂ່ທີ່ແບບວ່າລົດຊາດແຊບ ແລ້ວກະເປັນກ໋ວຍຕຽວໄຂ່ທີ່ແບບວ່າດັງເນາະ ອອກລາຍການຫຼາຍລາຍການພີ່ນ້ອງ ທີ່ແບບວ່າກາຣັນຕີຄວາມແຊບ ຄວາມອະລ່ອຍເນາະ. ນີ້ແຫຼະ ດຽວເຮົາກໍຖ່າຍເລາະເບິ່ງເລື້ອຍໆ ພີ່ນ້ອງ. ນີ້ຄືບັນຍາກາດຫຼັງຄົວເນາະ ເຂົາເຈົ້າຍັງບໍ່ທັນເປີດພີ່ນ້ອງ. ບໍ່ຮູ້ວ່າຄົນລາວເຫຼືອຈັກຄົນຕອນນີ້ ອັນນີ້ເຮົາບໍ່ຮູ້ພີ່ນ້ອງ ແຕ່ທີ່ແນ່ໆມີຢູ່ເນາະ ຄົນລາວຍັງມີຢູ່ທີ່ແບບເຮັດງານໃນນີ້. ອັນນີ້ກໍຊິເປັນຫຼັງຮ້ານພີ່ນ້ອງ ຫຼືວ່າເປັນແບບວ່າຄ້າຍໆແບບວ່າໂຊນບາກາແຟເນາະ ຊຶ່ງບາກາແຟນີ້ກໍເປັນຫຍັງທີ່ແບບວ່າບັນຍາກາດໜ້ານັ່ງແຮງ ແລ້ວກໍເຂົາເຈົ້າຊິມາແບບຊ່ວງແບບວ່າຕອນເຢັນໆເນາະ ເພາະວ່າຊ່ວງນີ້ມັນເປັນໜ້າຮ້ອນເນາະ ແລະ CDC ນີ້ກໍເສຍຢ່າງໜຶ່ງທີ່ແບບວ່າບໍ່ຄ່ອຍແບບວ່າເຢັນ ເພາະວ່າມັນເປັນຫ້າງຈັ່ງໃດ ເຮົາຊິອະທິບາຍຈັ່ງໃດເນາະ ຄືແບບວ່າແຖວນີ້ມັນແບບບໍ່ຖືວ່າເປັນແບບຫ້າງເຢັນໆ ແລະ ສ່ວນຫຼາຍຄົນກໍຊິບໍ່ຄ່ອຍແບບມານັ່ງຫຼິ້ນນັ່ງຫຍັງ ສ່ວນຫຼາຍກໍຊິມີແຕ່ເອົານ້ອງໝາມາແບບອອກກຳລັງກາຍ ອອກມາແບບຜ່ອນຄາຍແບບຊີ້ນະ ເພາະວ່າເປັນສະຖານທີ່ທີ່ແບບຄ່ອນຂ້າງທີ່ຈະກວ້າງຫຼາຍພີ່ນ້ອງ ແລ້ວກະບ່ອນນັ່ງບ່ອນຫຍັງ ແລ້ວກະແຖວນີ້ສ່ວນຫຼາຍກໍຊິເປັນອອບຟິດເນາະ ອອບຟິດຄ່ອນຂ້າງທີ່ຈະຫຼາຍ ແລ້ວກະຮ້ານອາຫານກໍຫຼາຍຢູ່ ແຕ່ວ່າອອບຟິດເຂົາເຈົ້າກໍເປີດແບບເໝາະເດ້ພີ່ນ້ອງເນາະ ເພາະວ່າມັນແຖວນີ້ມັນແບບວ່າບ່ອນຈອດລົດກໍຄ່ອນຂ້າງທີ່ຈະຫຼາຍ ແລ້ວກໍມີໄອ້ແມັກແວລູພ້ອມໃນນີ້ ກໍຖືວ່າມີຄົບ ມີທະນາຄານ ມີຫຍັງແບບຊີ້ນະ ກໍຖືວ່າແບບມີຄົບ. ທີ່ສຳຄັນກໍຄືຢ່າງເຮົາເວົ້າວ່າ ມີທີ່ຈອດລົດຄ່ອນຂ້າງທີ່ຈະຮອງຮັບຫຼາຍພີ່ນ້ອງໃນນີ້ເນາະ. ສັງເກດເບິ່ງ ຖ້າເກີດວ່າມີງານແບບຊ່ວງປີໃໝ່ ຊ່ວງແບບເປັນແບບວ່າຈັດງານແບບຊີ້ ຄົນນີ້ຄ່ອນຂ້າງທີ່ຈະຫຼາຍ ແລ້ວກະຮ້ານອາຫານທຸກຮ້ານນີ້ກະຊິເຕັມທຸກຮ້ານພີ່ນ້ອງ. ຊ່ວງປີໃໝ່ ຊ່ວງເຮົາຢູ່ເນາະ ສະໄໝນະແບບ ໂອ້ ເວລາແບບວ່າເຂົາເຈົ້າຈັດງານນະພີ່ນ້ອງ ແບບຄົນນີ້ ໂອ້ ຫຼາຍຂະໜາດ ຂາຍນີ້ຖະຫຼົ່ມທະລາຍອະເນາະ. ນີ້ເລີຍພີ່ນ້ອງ ບັນຍາກາດເນາະ ອັນນີ້ຄືແບບວ່າລານຈອດລົດນີ້ກະຂະໜາດພັງດຽວນີ້ກະຍັງແບບສາມາດແບບວ່າຮອງຮັບລົດໄດ້ແບບຫຼາຍຄັນພີ່ນ້ອງ. ອັນນີ້ຄືບໍ່ລວມແບບບ່ອນອື່ນເດ້ ທັງຫຼັງທັງໜ້າມີເບິດບ່ອນຈອດລົດ. ບ່ອນຈອດລົດນີ້ຄ່ອນຂ້າງທີ່ຈະຫຼາຍ ຖ້າເກີດວ່າເປັນຫ້າງແບບຄ້າຍໆເຊັນທຣັນນີ້ ເຮົາເຊື່ອວ່າຫ້າງນີ້ກະຖືວ່າແບບຄົນກະຄ່ອນຂ້າງທີ່ຈະມາເດີນຫຼາຍ ມາຍ່າງຫຼາຍ ເພາະວ່າສະຖານທີ່ກວ້າງພີ່ນ້ອງ ສະຖານທີ່ໃຫຍ່ແຮງເນາະ. ດຽວເຮົາຊິພາພີ່ນ້ອງໄປເບິ່ງບ່ອນທີ່ແບບວ່າດາລາແບບວ່າມາຮັບລາງວັນທຸກປີເນາະ ຊ່ວງໜ້າຝົນ. ເຮົາກໍຄົນໜຶ່ງແຫຼະ ເຮົາມາຢູ່ໃໝ່ໆ ພີ່ນ້ອງ ແຖວ CDC ນີ້ ຄືແບບວ່າເລີກງານ 3 ທຸ່ມນີ້ ແບບ ພ້າວໄປເບິ່ງດາລາພີ່ນ້ອງ ເພາະວ່າມີດາລາແບບມີແຕ່ແຖວໜ້າເນາະ ມີແຕ່ພະເອກແບບມາຮັບລາງວັນນະ ກໍບໍ່ເຄີຍເຫັນດາລາ ກໍຕື່ນເຕັ້ນ ກໍພາກັນໄປເບິ່ງຊ່ວງແບບວ່າເລີກງານແບບຊີ້ນະ. ຖ້າເກີດວ່າຜູ້ໃດຕິດຕາມດາລົງດາລາກໍຊິຮູ້ວ່າຕົງ CDC ລຽບດ່ວນລາມອິນທານີ້ ເຂົາເຈົ້າຊິຈັດແບບວ່າງານທີ່ຮັບລາງວັນແບບດາລາເກືອບທຸກປີອະພີ່ນ້ອງ. ທຸກປີເຂົາເຈົ້າຊິຈັດເນາະ ແລະດາລາມາຫຼາຍ ແລ້ວກໍມີແຕ່ແຖວໜ້າແບບມີແຕ່ຄົນແບບໜ້າຕາດີອະພີ່ນ້ອງ ແບບມາຮັບລາງວັນນະ. ຄືວ່າແຫຼະ ດາລາເນາະ ຖ້າວ່າໜ້າຕາບໍ່ດີກໍຄົງເປັນບໍ່ໄດ້ ເປັນພວກພະເອກຈັ່ງຊີ້ນະ. ນີ້ແຫຼະພີ່ນ້ອງ ສະຖານທີ່ທີ່ເຮົາເວົ້າອະເນາະ ກໍຄືນີ້ເລີຍ ບ່ອນທີ່ແບບວ່າດາລາເຂົາເຈົ້າມາຮັບລາງວັນ. ຖ້າຜູ້ໃດຕິດຕາມດາລາກໍຊິຮູ້ນີ້ພີ່ນ້ອງ ໃນວົງວຽນນີ້ເນາະ ຈຳໄດ້ບໍ່ພີ່ນ້ອງນີ້? ນີ້ເລີຍບັນຍາກາດ ເຂົາເຈົ້າມາຮັບລາງວັນກໍຊິຢູ່ນີ້ແຫຼະເນາະ. ຄລິບນີ້ກໍເຮົາກໍຊິປິດຄລິບແລ້ວເນາະ ກໍຂອບຄຸນພີ່ນ້ອງຫຼາຍທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ພໍ້ກັນຄລິບໜ້າເດີ ສະບາຍດີ ສະຫວັດດີຄັບຜົມ.